ຫຼັງຈາກທີ່ຮຽນ N8N ມາເນາະ ກໍຖືວ່າເປັນສິ່ງທີ່ດີທີ່ວ່າໄດ້ຮູ້ຈັກການນຳໃຊ້ AI ຫຼາຍຂຶ້ນ ແລ້ວກະມັນງ່າຍຂຶ້ນໃນການນຳມາໃຊ້ໃນຊີວິດປະຈຳວັນເນາະ. ຖືວ່າໂຕທີ່ໄດ້ຮຽນຜ່ານມາກໍຖືວ່າດີເດີ ໂຕ N8N ເນາະ. ສ່ວນຕົວແລ້ວນ້ອງຮູ້ສຶກວ່າເໝາະກັບຄົນທີ່ຢາກເລີ່ມເຮັດໂອໂຕເມຊັນເລີຍ ແຕ່ວ່າຂຽນໂຄດບໍ່ເປັນ ຂຽນໂຄດບໍ່ເກັ່ງ ຄືໂຕນີ້ຈະແນະນຳເລີຍ. ກ່ອນໜ້ານີ້ຄືຊິບອກເລີຍວ່າຕົວເອງເປັນຄົນໜຶ່ງທີ່ວ່າຕ້ອງໃຊ້ເວລາເຮັດວຽກຊ້ຳໆຫຼາຍແຮງ ບໍ່ວ່າຈະເປັນການຕໍ່ຂໍ້ມູນຈາກ Google Sheet ແລ້ວສົ່ງໄປໃນແພລດຟອມຕ່າງໆ ກໍເລີຍວ່າຢາກຫາວິທີທີ່ວ່າເຮັດໃຫ້ເຮົາເຮັດວຽກໄດ້ງ່າຍຂຶ້ນ. ຕອນແລກທີ່ວ່າເລີ່ມຮຽນກໍຄືຢ້ານວ່າຕົວເອງຊິຮຽນບໍ່ໄດ້ ເພາະວ່າຄິດວ່າມັນຕ້ອງໄດ້ຂຽນໂຄດ ແລ້ວຕົວເອງເປັນຄົນໜຶ່ງທີ່ວ່າຂຽນໂຄດບໍ່ເປັນເລີຍ. ແຕ່ພໍອາຈານເລີ່ມສອນແບບ step by step ໄປ ຮູ້ສຶກວ່າເຂົ້າໃຈຫຼາຍແຮງ ແລະ ຫຼັງຮຽນຈົບກໍຍັງໄດ້ລອງເຮັດແບບ workflow ຕ່າງໆງ່າຍໆ ກອກຂໍ້ມູນຈາກ Google Form Google Sheet ແລ້ວສົ່ງໄປໃນແພລດຟອມຕ່າງໆ ຫຼືວ່າຕ້ອງໄດ້ເຮັດຄລິບ ເຮັດຮູບ ເຮັດສຽງອີ່ຫຍັງຜ່ານ AI N8N ໃຊ້ງານງ່າຍກວ່າທີ່ຄິດເລີຍເດີໂຕນີ້. ພາຍຫຼັງທີ່ໄດ້ຮຽນຄອດ N8N ອາຈານເພິ່ນກະໄດ້ຖ່າຍທອດໃຫ້ຕັ້ງແຕ່ພາກທິດສະດີເນາະ ບໍ່ວ່າຈະເປັນທີ່ມາທີ່ໄປຂອງ N8N ເປັນແນວໃດ ແລ້ວກະຈະມາເນັ້ນພາກປະຕິບັດ ກະມີການເຊັດລະບົບກຽມດາຕາເບສ ເພື່ອວ່າຈະມາຣັນ AI N8N ເນາະ. ຕໍ່ມາເພິ່ນກະໄດ້ພາມາສ້າງແລັບ ໄດ້ໃຫ້ເຮົາສ້າງໂຟລຊາດສິນຄ້າໃຫ້ລະບົບ AI ເຈນອອກມາ. ກະຕໍ່ມາກະໄດ້ສ້າງໂຟລຊາດທີ່ວ່າເປັນແລັບໃຫ້ AI ຊ່ວຍພາກສຽງ ແລ້ວກະແປງສຽງເປັນຂໍ້ຄວາມເນາະ. ໂຕນີ້ກະເຮົາສາມາດນຳມາປະຍຸກໃຊ້ໄດ້ ຢ່າງເຊັ່ນວ່າເຮົາບັນທຶກສຽງໃນງານປະຊຸມຫຍັງຕ່າງໆ ເຮົາກະເອົາເຂົ້າມາໃຫ້ AI ຊ່ວຍເປັນຄົນສະຫຼຸບໃຫ້. ຕໍ່ມາເພິ່ນກະໄດ້ພາເຮັດກ່ຽວກັບການນຳໃຊ້ AI ເຂົ້າມາຊ່ວຍໃນການບໍລິຫານຈັດການເພຈເນາະ ບໍ່ວ່າຈະເປັນການໂພສອັດຕະໂນມັດ ພ້ອມຄິດແຄບຊັນ ແລ້ວກະເຈນຮູບພາບໃຫ້ພ້ອມ. ກະໂຕນີ້ມີການເຊື່ອມ API ເນາະ ແລ້ວກະມີການສ້າງແຊັດບອດໃຫ້ມາຕອບແຊັດໃຫ້ເຮົາພ້ອມ. ກະຈະມີການສ້າງດາຕາເບສທີ່ວ່າເກັບຂໍ້ມູນສິນຄ້າ ໃນກໍລະນີລູກຄ້າຖາມເຂົ້າມາ ບອດກະຈະຕອບໃຫ້ເຮົາ ຖ້າວ່າມັນຕົງກັບຄຳສັ່ງທີ່ວ່າເຮົາສ້າງໄວ້. ກະໂຕນີ້ກະຖືວ່າຄຸ້ມຄ່າຫຼາຍເນາະ ທີ່ວ່າໄດ້ມາຮຽນໃນຄອດນີ້. ກະສິ່ງໜຶ່ງກະຄືມັນຈະຊ່ວຍໃຫ້ເຮົາເຮັດວຽກໄດ້ງ່າຍຂຶ້ນ. ຮຽນຄອດນີ້ໄປແລ້ວ ເຮົາສາມາດນຳໃຊ້ AI ທີ່ວ່າເປັນ N8N ນີ້ມາຊ່ວຍປະຍຸກວຽກຂອງເຮົາໄດ້ຫຼາຍເນາະ.